ເອົາປ້ອນ ອະທິຖານ ເອົາປົດເກີບ ປົດເກີບກ່ອນ ກ່ອນຊິປ້ອນນັ້ນປົດເກີບ ອະທິຖານດີໆ. ຜ້າໄກ່ແລ້ວແມ່ນໃສ່ໂຕະເດີ ຜ້າໄກ່ເດີ ເອົາໄປໃສ່ໂຕະເດີ ຜ້າໄກ່ນັ້ນ ຜ້າໄກ່ເອົາໄປໃສ່ໂຕະໂລດ ອະທິຖານເຊີນໄປໃສ່ໂຕະ. ສຳລັບຄຳປິວ ຈະຄ່ອຍເອົາມາພີ້ເດີ ຄຳປິວເດີ ເອົາມາທາງຫຼັງອາຈານພີ້ ຄຳປິວນັ້ນເດີ ມາທາງບ່ອນທາງໜ້າອາຈານເວົ້າຢູ່ພີ້ເດີ ຄຳປິວນັ້ນມາແລ້ວນັ້ນ. ສຳລັບຄຳປິວເອົາມາພີ້ ລະແຜ່ນສາມກະສັດເອົາໄປລົງພຸ້ນເດີ ສາມກະສັດນັ້ນເອົາອອກ ຄຳປິວນັ້ນ ລະກະເຮົາກະເອົາອັນນັ້ນ ຫໍ່ອັນຂາວໆນັ້ນທາສາກ່ອນ ທາໃສ່ບ່ອນປ້າຍ ລະເອົາຄຳປິວຕິດປັບ ຕິດປັບໃສ່ໂລດຫັ້ນ. ເອົາໄປໂຊ ໄປໂຊ ພໍ່ອອກປັນເດືອໄປເບິ່ງດູ ເອົາພໍ່ອອກປະທານໂຊເບິ່ງຫັ້ນ. ເອົານັ້ນທາເບິ່ງກ່ອນ ເອົາຫໍ່ຂາວໆນັ້ນ ຫໍ່ຂາວໆນັ້ນຫໍ່ໜຶ່ງ ຈັບເອົາຫໍ່ໜຶ່ງ. ທາ ລະກະຄຳປິວຕິດປັບໃສ່ໂລດຫັ້ນ ປັບໃສ່ລະກະຖິ້ມເຈ້ຍພ້ອມໂລດ. ນັ້ນລະ ນີ້ໆ ຫໍ່ຂາວໆ ເຫັນບໍ່ ທາງລຸ່ມນັ້ນ. ທາ ບໍ່ ທາໃສ່ແຜ່ນນັ້ນກ່ອນ. ລະເອົາເຈ້ຍນັ້ນແພະອອກ ລະກະຕິດປັບໃສ່ຫັ້ນໂລດ. ເອົາ ງະ ເຂົ້າໄດ້ແມ່ ເຂົ້າໄປຈ້ຳໆ ຫັ້ນ ລະກະເຈົ້າຄ່ອຍຕິດປັບໂລດ ຈັ່ງຊັ້ນລະ. ເອົາ ຄຳປິວເຮັດຈັ່ງຊັ້ນເດີ ຄືເພິ່ນເຮັດ ຄືເພິ່ນເຮັດ ຄຳປິວ ອະທິຖານເອົາ. ເຫັນບໍ່ລະ ຄຳປິວນັ້ນຕ້ອງເຮັດແບບນັ້ນ. ເອົາອັນນັ້ນທາສາກ່ອນເດີ ເອົາອັນຫໍ່ຂາວໆທາງລຸ່ມມັນທາສາກ່ອນ ຄຳປິວນັ້ນ. ເອົາຫໍ່ຜັກທຽມມັນທາສາກ່ອນນັ້ນ ທາບ່ອນປ້າຍນັ້ນຈັ່ງຕິດ. ສັງຄັງ ສະຣະນັງ ກັດສາ ມິ. ໂອ້ ນີ້ໆ ບ່ອນປະຕິດເອ ເປັນ ນີ້ເປັນແຜ່ນ. ອາໂລໂລ ບາງຄົນຫັ້ນນະ ກໍມາໃໝ່ເນາະ. ພິທີເຮົານີ້ແມ່ນຊິເລີ່ມໄປມື້ນີ້ຈົນຮອດມື້ອື່ນພຸ້ນແຫຼະ. ຜູ້ມາອັນນ່າ ລຸນກໍແມ່ນປ້ອນນ້ຳລຸງ ນ້ຳລຸນເນາະ. ບັດນີ້ມື້ອື່ນນີ້ມີພິທີວາງຫີນສິລາລຶກ ອັນນີ້ແມ່ນເຮົາກໍຈະໄດ້ເຮັດອີກເນາະ. ຂໍໃຫ້ທຸກຄົນເຂົ້າໃຈເດີ ເພາະວ່າບາງຄົນອາດຈະມາແລ້ວກໍບໍ່ເຂົ້າໃຈ ນຶກວ່າເຮົາເຮັດແລ້ວແຫຼະ ກໍບໍ່ແມ່ນ ຊິເຮັດຈົນວ່າຮອດມື້ອື່ນພຸ້ນແຫຼະ. ອັນນີ້ຂໍຂອບຄຸນຂອບໃຈຫຼາຍໆ.